ສະບາຍດີ, ມື້ນີ້ຂ້ອຍຈະມາສາທິດການກຳຈັດຂົນດ້ວຍ 2 in 1 Whitening and Body Wax ຂອງ Style Pop. ຄຣີມແວັກໂຕນີ້ໃຊ້ງ່າຍອີ່ຫຼີ, ສາມາດກຳຈັດຂົນໄດ້ທຸກສ່ວນເທິງຮ່າງກາຍ, ບໍ່ວ່າຈະເປັນແຂນ, ຂາ, ຂີ້ແຮ້ ຫຼືແມ້ກະທັ່ງຈຸດລັບກໍສາມາດແວັກໄດ້. ແລະມື້ນີ້ຂ້ອຍຈະມາສາທິດກັບຂາຂອງຂ້ອຍເອງ. ຂັ້ນຕອນແລກງ່າຍໆເລີຍກໍພຽງພອກຄຣີມໜາໆທົ່ວບໍລິເວນທີ່ເຮົາຕ້ອງການຈະກຳຈັດຂົນ ຄືດັ່ງໃນຄລິບເລີຍ. ພອກໜາໆໃຫ້ທົ່ວທຸກເສັ້ນຂົນເລີຍ. ຫຼັງຈາກພອກຄຣີມທົ່ວທຸກເສັ້ນຂົນກໍປະໄວ້ປະມານ 10 ຫາ 15 ນາທີ. ແວັກສູດນີ້ຈະບໍ່ປະສົມນ້ຳຫອມ, ເພາະນ້ຳຫອມຈະເຮັດໃຫ້ຜິວໝອງຄ້ຳ, ເຮັດໃຫ້ປະສິດທິພາບໃນການກຳຈັດຂົນລົດລົງ ແລະອາດກໍ່ໃຫ້ເກີດການລະຄາຍເຄືອງສຳລັບຄົນທີ່ແພ້ນ້ຳຫອມ. ຫຼັງຈາກພອກຄຣີມປະໄວ້ຄົບຕາມເວລາທີ່ກຳນົດແລ້ວ, ກໍລອງດຶງເສັ້ນຂົນເບິ່ງ. ຖ້າເສັ້ນຂົນອ່ອນ, ນິ້ມ ແລະຫຼຸດອອກຢ່າງງ່າຍດາຍ, ກໍຕຽມຂັ້ນຕອນການຕໍ່ໄປເລີຍ. ກໍຄືໃຊ້ຜ້າຂົນໜູແຫ້ງ ຫຼືຊຸບນ້ຳໝາດເຊັດທວນຂົນຂຶ້ນມາຈັ່ງຊີ້ເລີຍເນາະ. ປືດ ປືດ ຂຶ້ນມາຈັ່ງຊີ້ເລີຍ. ໂອ້ ສັງເກດໄດ້ເລີຍວ່າຜິວຂາວນຽນກະຈ່າງໃສຂຶ້ນມາທັນທີ, ຂົນຫຼຸດອອກຢ່າງງ່າຍດາຍ. ແວັກໂຕນີ້ໃຊ້ດີອີ່ຫຼີ, ລູກຄ້າຫຼາຍຄົນຕິດໃຈ. ແວັກຂອງເຮົາຈະເປັນ 2 in 1 ມີ Whitening ພ້ອມ, ໃຊ້ສ່ວນປະສົມນຳເຂົ້າຈາກປະເທດເຢຍລະມັນ, ຈະຄືນຄວາມຂາວນຽນນຸ້ມຊຸ່ມຊື່ນໃຫ້ແກ່ຜິວທັນທີຫຼັງແວັກ ຕັ້ງແຕ່ຄັ້ງແລກທີ່ໃຊ້. ນອກຈາກຂົນຫຼຸດຢ່າງງ່າຍດາຍແລ້ວ, ທີ່ສຳຄັນຕົວຄຣີມຍັງຊ່ວຍຜັດເຊວຮາກຂົນງອກໃໝ່ໃຫ້ອ່ອນລົງ, ນິ້ມລົງ, ບໍ່ແຂງ. ບອກລາການແວັກຂົນແບບເດີມໆໄປໄດ້ເລີຍ, ບໍ່ວ່າຈະເປັນແຜ່ນແປະແລ້ວດຶງທີ່ເຈັບແສນເຈັບຈົນນ້ຳຕາໄຫຼ ຫຼືແມ້ກະທັ່ງມີດແຖ ຫຼືແໜບທີ່ກໍ່ໃຫ້ເກີດຂົນຄຸດ, ຕຸ່ມໜັງໄກ່, ຜິວໝອງຄ້ຳ. ແລະສຳລັບຜູ້ໃດທີ່ມີບັນຫາຂີ້ແຮ້ດຳ, ຕຸ່ມໜັງໄກ່ເປັນຕາຂີ້ດຽດ, ຂາໜີບດຳ, ຂໍ້ສອກດ້ານ, ຫົວເຂົ່າດ້ານ ຫຼືແມ້ກະທັ່ງຕຸ່ມຕາໝ່ອງດຳ, ກະດານດ້ານ ຍ້ອນນັ່ງຫຼິ້ນໄພ້ຫຼາຍ, ບໍ່ຈຳເປັນຕ້ອງຊອກຊື້ຄຣີມມາທາຕ່າງຫາກ. ສາມາດທາຄຣີມແວັກຂອງເຮົາບາງໆ ມື້ລະ 10 ຫາ 15 ນາທີ ແລ້ວລ້າງອອກດ້ວຍນ້ຳສະອາດເປັນປະຈຳທຸກວັນ. ຜິວບໍລິເວນນັ້ນກໍຈະຄ່ອຍໆຂາວນຽນນຸ້ມຂຶ້ນ. All in one ກ່ອງດຽວຈົບ, ຄຸ້ມສຸດໆ, ບໍ່ມີບໍ່ໄດ້ແລ້ວ. ແລະສຳລັບລູກຄ້າທີ່ສົນໃຈຢາກສັ່ງຊື້, ສອບຖາມ ຫຼືສະໝັກເປັນຕົວແທນຈຳໜ່າຍ, ສາມາດຕິດຕໍ່ຫາເຮົາຜ່ານຊ່ອງທາງທີ່ປາກົດຢູ່ເທິງໜ້າຈໍເລີຍ. ຂໍຂອບໃຈ.